ສະຫວັດດີຈ້າພໍ່ແມ່ພີ່ນ້ອງ, ມື້ນີ້ກໍມາພົບກັບພະລິນຢູ່ໃນຊ່ອງພະລິນ 19 ຫຼືວ່າພະລິນຊາວລາວ. ມື້ນີ້ກໍມີໂອກາດເຮົາຊິຂ້າມໄປໜອງຄາຍເນາະພໍ່ແມ່ພີ່ນ້ອງເນາະ ໃນຮອບຫຼາຍເດືອນເລີຍ ວ່າຊິເປັນຈັ່ງໃດນັ້ນ ກໍມາຕິດຕາມເບິ່ງນຳກັນເນາະພໍ່ແມ່ພີ່ນ້ອງ. ອັນນີ້ກໍແມ່ນເສັ້ນທາງທີ່ເຮົາຈະເດີນທາງໄປໜ້າດ່ານນັ້ນເອງເນາະພໍ່ແມ່ພີ່ນ້ອງ, ເຮົາກໍມາລໍຕິດຕາມຮັບຊົມເບິ່ງນຳກັນເນາະ. ອັນນີ້ກໍຖືວ່າເປັນຕົວເມືອງວຽງຈັນແລ້ວ ກຳລັງຊິເດີນທາງເຂົ້າໄປດ່ານສາກົນເນາະພີ່ນ້ອງເນາະ ກໍຄືໜອງຄາຍ ແລ້ວກະວຽງຈັນນັ້ນເອງເນາະຄ່ະພໍ່ແມ່ພີ່ນ້ອງ. ດຽວເຮົາຊິມາຕິດຕາມເບິ່ງເສັ້ນທາງໄປນຳກັນຈົນຮອດໜ້າດ່ານເນາະຄ່ະພໍ່ແມ່ພີ່ນ້ອງ, ແລ້ວກະມີລ່ອງລັດຕັດຕອນແດ່ເນາະພໍ່ແມ່ພີ່ນ້ອງເນາະ. ມາເບິ່ງວ່າເປັນຈັ່ງໃດ ເພາະວ່າພະລິນກະຊິເອົາພາສປອດໃໝ່ໄປຈ້ຳແດ່ເນາະ ກະຄືໄປເປີດຫົວມ້ຽນ ເພາະວ່າພະລິນເຮັດມາກະເກືອບຊິຮອດປີແລ້ວເດ້ພໍ່ແມ່ພີ່ນ້ອງ ແຕ່ກະບໍ່ທັນໄດ້ຈ້ຳເນາະ ເປັນພາສປອດລາວເດີພໍ່ແມ່ພີ່ນ້ອງ. ໃຜຢາກຮູ້ວ່າເຮັດຈັ່ງໃດກໍມາເບິ່ງຄລິບນີ້ເດີ ວ່າຊິຂ້າມໄດ້ຫຼືຂ້າມບໍ່ໄດ້ນັ້ນ ກະມາລໍລຸ້ນນຳກັນ ເປັນກຳລັງໃຈໃຫ້ພະລິນນຳເດີ ວ່າເຮົາຊິຂ້າມໄປໄດ້ຫຼືບໍ່ເນາະທຸກຄົນ. ອັນນີ້ກໍຖືວ່າພາພີ່ນ້ອງມາເບິ່ງເສັ້ນທາງ ແລ້ວກໍເບິ່ງບັນຍາກາດກ່ອນເນາະ ມາລໍລຸ້ນເບິ່ງວ່າເຮົາຊິຂ້າມໄດ້ບໍ່ເນາະ ພີ່ນ້ອງເນາະ. ໄປເບິ່ງນຳກັນ ດຽວພະລິນຊິລ່ວງລັດຕັດຕອນໄປເດີພໍ່ແມ່ພີ່ນ້ອງ. ອັນນີ້ກໍຖືວ່າໄດ້ອອກມາຈາກໝູ່ບ້ານແລ້ວເນາະພໍ່ແມ່ພີ່ນ້ອງ, ກໍຖືວ່າໄກເຕີບເດ້ພໍ່ແມ່ພີ່ນ້ອງ ຈາກບ້ານນະສາວມາເນາະ ຫຼືວ່າຈາກຄິວລົດມາກໍຖືວ່າໄກເຕີບເນາະ. ຖ້າໃຜຢາກຂີ່ລົດເມມາກໍຂີ່ໄດ້ເດີທຸກຄົນເດີ, ໄປລົງທີ່ຕະຫຼາດເຊົ້າ ແລ້ວເຮົາກໍນັ່ງລົດມາໜ້າດ່ານເນາະ ກໍຊິມີລົດປະຈຳທາງເພິ່ນຢູ່. ຖ້າໃຜຊິໄປກຸງເທບກໍມີບ່ອນຂາຍຕົວລົດເນາະພໍ່ແມ່ພີ່ນ້ອງເນາະ, ກະເລືອກຊື້ເລືອກຫາເອົາຕາມໃຈເລີຍເດີພໍ່ແມ່ພີ່ນ້ອງ ເອົາຕາມນັ້ນເລີຍ. ດຽວເຮົາກະຊິມາລໍໄຟແດງນີ້ເນາະພໍ່ແມ່ພີ່ນ້ອງເນາະ. ຄລິບນີ້ກະຖືວ່າໄດ້ເອົາມາພາກເອົາເນາະພໍ່ແມ່ພີ່ນ້ອງ, ສຽງກະຢາກປ່ຽນໆ ເພາະວ່າຫາກະຕື່ນນອນໃໝ່ ຫາກະຊິແປກກັນແລ້ວເນາະພໍ່ແມ່ພີ່ນ້ອງເນາະ. ດຽວເຮົາກະຊິມາເຂົ້າເລື່ອງເຮົາຕໍ່ເນາະພໍ່ແມ່ພີ່ນ້ອງ. ດຽວພາໄປເບິ່ງເສັ້ນທາງ ລົດບັນທຸກກະມີ ລົດຫຍັງກະມີເນາະພໍ່ແມ່ພີ່ນ້ອງ. ໂອ້ຍ ຫຼາກຫຼາຍໄປເບິດ, ຫຼັກໆກະຄືລົດເບຍເຮ. ຫຼັງຈາກທີ່ເຮົາລໍໄຟແດງ ໄຟແດງກະເປີດແລ້ວເນາະພໍ່ແມ່ພີ່ນ້ອງ, ເຮົາກະຊິຂີ່ລົດໄປເດ້ພີ່ນ້ອງເດ້ ມາທາງເສັ້ນທາງ 450 ປີເນາະພໍ່ແມ່ພີ່ນ້ອງເນາະ. ເຮົາກະຊິເດີນທາງໄປຮອດຂົວມິດຕະພາບເລີຍຕອນນີ້. ອັນນີ້ກະເປັນເສັ້ນທາງຫຼັກເລີຍເນາະ, ຄັນວ່າມາທາງຕະຫຼາດເຊົ້າ ມັນກະຊິມີເສັ້ນລັດມາຂອງມັນເນາະພໍ່ແມ່ພີ່ນ້ອງເນາະ. ຕອນນີ້ເຮົາກະມາຮອດຕະຫຼາດລາວແລ້ວພໍ່ແມ່ພີ່ນ້ອງ, ກະຖືວ່າ ໂອ້ ເຄິ່ງທາງແລ້ວທີ່ຈະໄປຮອດໜ້າດ່ານເນາະພໍ່ແມ່ພີ່ນ້ອງເນາະ, ຍັງອີກເຄິ່ງທາງ ກະຖືວ່າສົມຄວນຢູ່. ເບິ່ງແຕ່ສະພາບຜົມຂອງພະລິນແລ້ວເນາະພໍ່ແມ່ພີ່ນ້ອງ, ໂອ້ໂຫ ຫົວຍຸງຫົວຟູໄປເບິດພໍ່ແມ່ພີ່ນ້ອງເອີຍ, ເບິ່ງຊ່ວຍກັນເອີຍ. ເບິ່ງແຕ່ຫົວນະພໍ່ແມ່ພີ່ນ້ອງ, ເບິ່ງຜົມກະປິວວ່ອງໆໆໆ ຈັກໄກບໍ່ໄກ, ແລ້ວກະອ້າຍກະຂັບຊ້າບໍ່ຊ້າ, ເບິ່ງແຕ່ຜົມພີ່ນ້ອງເອີຍ. ຫຼັງຈາກທີ່ເຮົາພາກໄປຫຼາຍອັນຫຼາຍແນວ ເຮົາກະໃກ້ຊິຮອດດ່ານແລ້ວເນາະພີ່ນ້ອງເນາະ, ເຮົາກະລ່ວງລັດຕັດຕອນ ຄລິບນີ້ກະລ່ວງລັດຕັດຕອນ ເຮົາກະມາຮອດໜ້າດ່ານແລ້ວພີ່ນ້ອງເອີຍ. ເຮົາກະຊິພາທຸກຄົນເຂົ້າໄປທາງດ້ານໃນເລີຍເນາະຄ່ະພໍ່ແມ່ພີ່ນ້ອງເນາະ. ບາງຄົນເຄີຍມາມັນກະຊິຄຸ້ນເຄີຍແລ້ວ, ບາງຄົນຍັງບໍ່ເຄີຍມາກະມາຕາມນີ້ເລີຍເດີພໍ່ແມ່ພີ່ນ້ອງ. ບາງຄົນບໍ່ຮູ້ກະຈັບໂລເຄຊັນມາກະໄດ້ເດີພໍ່ແມ່ພີ່ນ້ອງເດີ. ເຮົາກະມາຮອດຄືກັນເດ້ພີ່ນ້ອງເດ້. ຄັນຄົນລາວເອົາລົດຈັກ ຫຼື ມໍເຕີໄຊມາ ມັນບໍ່ໄດ້ຂ້າມ ກະເອົາໄປຝາກໄດ້ເດີພໍ່ແມ່ພີ່ນ້ອງເດີ. ແຕ່ອັນນີ້ອ້າຍມາສົ່ງ, ບາງຄົນກະຊິຂີ່ລົດເມຂຽວມາເນາະພໍ່ແມ່ພີ່ນ້ອງ, ມາແຕ່ຕະຫຼາດເຊົ້າກະຊິເປັນລົດເມຂຽວເນາະພໍ່ແມ່ພີ່ນ້ອງເນາະ ເພື່ອຂ້າມມາໜ້າດ່ານນີ້ເນາະຄ່ະພໍ່ແມ່ພີ່ນ້ອງ. ຂ້າມມາແຕ່ພຸ້ນກະຊິມີລົດເມຂຽວມາຖ້າຮັບອີກເດ້ນີ້ພໍ່ແມ່ພີ່ນ້ອງເອີຍ. ເຮົາມາເບິ່ງນຳກັນເດີພໍ່ແມ່ພີ່ນ້ອງ. ອັນນີ້ກະຄືເຂົ້າໄປຈອດກະເປັນຊົ່ວຄາວຊື່ໆເດີພໍ່ແມ່ພີ່ນ້ອງເດີ. ຫຼັງຈາກນັ້ນເຮົາກະໄດ້ມາຮອດເປັນທີ່ຮຽບຮ້ອຍແລ້ວ, ດຽວພະລິນກະຊິລົງໄປຫາແຕ້ມບັດແຕ້ມເບີພຸ້ນເນາະພໍ່ແມ່ພີ່ນ້ອງເນາະ ວ່າຊິເປັນຈັ່ງໃດ ຊິລອດ ຫຼື ຊິຖືກຄຸມຂັງ ຫຼື ຊິເຂົ້າຫ້ອງແລັບຈັ່ງໃດ ເຮົາກະມາລໍລຸ້ນເບິ່ງນຳກັນ. ທາງໃນເພິ່ນບໍ່ໃຫ້ຖ່າຍເດີພໍ່ແມ່ພີ່ນ້ອງ, ເຈີກັນອີກເທື່ອໜຶ່ງທາງນອກ. ໂອ້ ພີ່ນ້ອງເອີຍ ເກືອບບໍ່ລອດພີ່ນ້ອງ, ໄດ້ເຂົ້າຫ້ອງແລັບ ຫ້ອງເບີ 12 ພີ່ນ້ອງເອີຍ, ເກືອບບໍ່ລອດ ເກືອບມາບໍ່ໄດ້ເນາະ. ຝັ່ງລາວເພິ່ນກະເຂັ້ມຂຸ້ນຢູ່ເດີພໍ່ແມ່ພີ່ນ້ອງເດີ, ເພາະວ່າພະລິນອາຍຸບໍ່ທັນຮອດ 18 ປີ ກະຄືເອົາມາຜູ້ດຽວເນາະ, ກະຄືດຽວເຮົາໄປລໍລຸ້ນເບິ່ງວ່າທາງຝັ່ງໄທເພິ່ນຊິເປັນຈັ່ງໃດ, ເຮົາຊິເຂົ້າເມືອງເພິ່ນໄດ້ບໍ່ ຫຼືວ່າເຂົ້າບໍ່ໄດ້ເນາະທຸກຄົນ, ໄປເບິ່ງນຳກັນ. ຫຼັງຈາກທີ່ວ່າໄດ້ເຂົ້າຫ້ອງແລັບເບີ 12 ຢູ່ທາງຝັ່ງລາວ ແລ້ວກໍມານັ່ງຖ້າລົດເມ ກະແປັບໜຶ່ງລົດເມກໍມາເນາະພີ່ນ້ອງເນາະ. ເຮົາກໍໄດ້ຂ້າມມາທາງຂົວແລ້ວພີ່ນ້ອງເນາະ ກໍເຫັນທຸງຊາດລາວ ແລ້ວກໍຕໍ່ໄປກໍຊິແມ່ນທຸງຊາດໄທນັ້ນເອງເນາະພໍ່ແມ່ພີ່ນ້ອງ. ອັນນີ້ກໍຄືສອງຝັ່ງແມ່ນ້ຳໂຂງນັ້ນເອງເນາະ ຄັບພໍ່ແມ່ພີ່ນ້ອງ. ດຽວໄພລິນກໍຊິຂ້າມຮອດຝັ່ງນັ້ນ ຊິເປັນຈັ່ງໃດ ດຽວມາລໍເບິ່ງນຳກັນເນາະພໍ່ແມ່ພີ່ນ້ອງ. ຫຼັງຈາກທີ່ເຮົານັ່ງລົດມາ ຂ້າມຂົວມາ ກໍຖືວ່າໃຊ້ເວລາບໍ່ດົນເນາະພໍ່ແມ່ພີ່ນ້ອງ. ເຮົາກໍໄດ້ມາຮອດທາງຝັ່ງໄທເປັນທີ່ຮຽບຮ້ອຍແລ້ວພໍ່ແມ່ພີ່ນ້ອງເອີຍ. ເບິ່ງປ້າຍໂລໂກ້ໄທເຕັມເປີເຈີເລີຍພີ່ນ້ອງເອີຍ ມາເບິ່ງນຳກັນ. ເຮົາກໍຊິລົງລົດໄປເລີຍເນາະ ຄັບພໍ່ແມ່ພີ່ນ້ອງ. ເຮົາກໍຊິລົງລົດໄປແຕ້ມບັດເນາະຈ້າພໍ່ແມ່ພີ່ນ້ອງ. ມາລໍເບິ່ງນຳກັນວ່າຊິເປັນຈັ່ງໃດພໍ່ແມ່ພີ່ນ້ອງເອີຍ ວ່າຊິລອດຫຼືຊິເລະເນາະ. ແຕ່ທາງໃນເພິ່ນຈະບໍ່ໃຫ້ຖ່າຍເດີ ເອົາໄວ້ໄປເຈີກັນອີກເທື່ອໜຶ່ງເນາະ. ຖ້າວ່າຜ່ານ ຖ້າບໍ່ຜ່ານກໍຂີ່ລົດເມືອຕໍ່. ຕອນນີ້ກໍຖືວ່າ ໂອ້ ກອກຂໍ້ມູນແລ້ວແລ້ວພໍ່ແມ່ພີ່ນ້ອງ ແຕ່ບໍ່ຜ່ານເນາະ. ອ້າຍອີມາເຊັນຮອງຮັບກະບໍ່ໄດ້ເນາະ ຕ້ອງມີຜູ້ປົກຄອງທາງຝັ່ງລາວ. ໄພລິນກໍຕ້ອງໄດ້ກັບຄືນເນາະ ເພາະວ່າອ້າຍໄພລິນລາວບໍ່ຮູ້ຂ້າມເນາະ ລາວບໍ່ເຄີຍຂ້າມຈັກເທື່ອ ຕ້ອງໄດ້ກັບໄປຮັບອ້າຍມາອີກເທື່ອໜຶ່ງເນາະ. ກໍຄືຂ້າມຂົວເດີພໍ່ແມ່ພີ່ນ້ອງເດີ ເຮົາຊິຂ້າມຂົວໄປຄືນອີກ. ໂອ້ ນັ່ງລົດສອງຕໍ່ສອງຖ້ຽວແລ້ວພໍ່ແມ່ພີ່ນ້ອງເອີຍ. ອັນນີ້ກໍເສັ້ນທາງທີ່ຈະກັບຄືນເດ້ນີ້ ເພາະວ່າອາຍຸບໍ່ຮອດ 18 ປີ ຕ້ອງມີຜູ້ປົກຄອງເນາະ ທີ່ເປັນນາມສະກຸນດຽວກັນ. ໃຜທີ່ຈະມາໄທ ອາຍຸບໍ່ທັນຮອດ 18 ປີ ກະເອົາຜູ້ປົກຄອງມານຳເດີພໍ່ແມ່ພີ່ນ້ອງເດີ ຖືວ່າຄ່ອຍຊິມາໄດ້ເນາະ ຖືຄ່ອຍຊິວ່າມາເຮັດ ໄປຫຼິ້ນໄປທ່ຽວໄດ້ ມາເຮັດວຽກກະຄືຊິຍັງບໍ່ໄດ້ເນາະພໍ່ແມ່ພີ່ນ້ອງ ອາຍຸເຮົາບໍ່ຮອດ. ອັນນີ້ກະເປັນບັນຍາກາດເທິງລົດເດ້ພໍ່ແມ່ພີ່ນ້ອງ. ໂອ້ຍ ເບິ່ງໜ້າເນາະ ຄົນກັບມາຮອບສອງພໍ່ແມ່ພີ່ນ້ອງເອີຍ ໄປໄທແບບຊົ່ວຄາວ ແຕ່ເຂົ້າປະເທດໄທ ໄດ້ຢຽບແຜ່ນດິນໄທ ແຕ່ໄປໃສບໍ່ໄດ້ ຢູ່ຫັ້ນຄືເກົ່າ ໄດ້ກັບມາເນາະ ຮັບເອົາອ້າຍ. ຫຼັງຈາກທີ່ເຮົາລົງລົດແລ້ວ ກະຊິມີ ໂອ້ ນັກທ່ອງທ່ຽວ ແລ້ວກະຄົນລາວເນາະ ເພິ່ນກະຂ້າມໄປທາງຝັ່ງໄທ. ແຕ່ສ່ວນໂຕໄພລິນເອງນີ້ນັ່ງຫງອຍໆຖ້າອ້າຍມາ. ຕອນນີ້ກະຖືວ່າ ໂອ້ ສົມຄວນເດ້ທຸກຄົນ ເປັນເວລາອັນສົມຄວນຢູ່ເດ້. ເຮົາກະຊິຖ້າອ້າຍມາຫາ ເວລານີ້ກະ ໂອ້ໂຫ ພີ່ນ້ອງເອີຍ ເບິ່ງແຕ່ເສັ້ນທາງການເດີນທາງມາເນາະ ເຮົາກະຊິໄດ້ຖ້າດົນໜ້ອຍໜຶ່ງເນາະພໍ່ແມ່ພີ່ນ້ອງ. ໂອ້ຍ ທຸກຄົນ ດຽວເຮົາຊິໄປເບິ່ງນຳກັນຕອນອ້າຍໄພລິນມາເລີຍເດີພໍ່ແມ່ພີ່ນ້ອງເດີ. ຕອນນີ້ກະຖືວ່າເປັນເວລາ ໂອ້ ເກືອບວ່າຈະ 7-8 ໂມງແລ້ວເດ້ພໍ່ແມ່ພີ່ນ້ອງເອີຍ. ອ້າຍກະມາເປັນທີ່ຮຽບຮ້ອຍ ເຮົາກະຊິໄດ້ຂ້າມໄປທາງດ້ານນັ້ນເນາະ ກະຄືມານັ່ງຖ້າລົດເນາະພີ່ນ້ອງເນາະ. ເຮົາກະຊື້ຕົ໋ວລຽບຮ້ອຍ. ໂອ້ຍ ຕອນນີ້ກະຄືແບບດີໃຈແຫຼະ ຊູສອງນິ້ວດີໃຈແບບ ໂອ້ໂຫ ໂອ້ມາຍກອດເລີຍພີ່ນ້ອງເອີຍ. ລົດບັສເຮົາກະເລີ່ມອອກແລ້ວເນາະ ຫຼືວ່າລົດເມກະເລີ່ມອອກໄປຫາປະເທດໄທ ຫຼືວ່າຂ້າມຂົວໄປແລ້ວເນາະພໍ່ແມ່ພີ່ນ້ອງເນາະ. ຖືວ່າພໍ່ແມ່ພີ່ນ້ອງຊິໄດ້ເບິ່ງດ່ານສາກົນລາວໄທນີ້ໃນຮູບສອງແບບເດ້ພໍ່ແມ່ພີ່ນ້ອງເອີຍ ກະຄືທັງກາງເວັນ ແລະ ກາງຄືນເນາະພໍ່ແມ່ພີ່ນ້ອງ. ກັບໄປກັບມາ ກັບໄປກັບມາເນາະພໍ່ແມ່ພີ່ນ້ອງ. ໂອ້ຍ ດຽວມາລໍລຸ້ນວ່າເປັນຈັ່ງໃດເນາະ. ຕອນນີ້ກະໄດ້ຂ້າມໂຂງແລ້ວພໍ່ແມ່ພີ່ນ້ອງ ໄດ້ຂ້າມຂົວມາແລ້ວທາງດ້ານໄທແລ້ວເນາະພໍ່ແມ່ພີ່ນ້ອງເນາະ. ດຽວກະຊິພາອ້າຍໄປແຕ້ມບັດອີກເນາະພໍ່ແມ່ພີ່ນ້ອງ. ເຮົາຫັນມາກະຄື ໂອ້ ສົມໜ້າຄົນໄປບໍ່ຮອດ ຕ້ອງໄດ້ຖ້າອ້າຍມາຮອງຮັບ. ເຮົາກະມາຮອດສະຖານີລົດໄຟນີ້ກະ ອີກຈັກໜ້ອຍກະຮອດໜ້າດ່ານແລ້ວເນາະພໍ່ແມ່ພີ່ນ້ອງເນາະ. ໜ້າຈະເປັນໜ້າດ່ານໄທ ວ່າຊິຫຍຸ້ງຍາກສັບສົນສ່ຳໃດກະມາລໍເບິ່ງເນາະ. ຊິໄດ້ເຂົ້າຫ້ອງເຊືອດຈັກເທື່ອ ຊິໄດ້ເຂົ້າຫ້ອງແລັບຈັກເທື່ອ ລໍເບິ່ງວ່າອ້າຍມາລະຊິໄປໄດ້ບໍ່. ຖ້າໃຜບໍ່ມີຜູ້ປົກຄອງມານຳກະຄືໄປບໍ່ໄດ້ເດີພໍ່ແມ່ພີ່ນ້ອງ ໄປບໍ່ຮອດຝັ່ງໂດຍເດັດຂາດພໍ່ແມ່ພີ່ນ້ອງເອີຍ. ມາລໍລຸ້ນນຳກັນວ່າຈະເປັນຈັ່ງໃດເນາະພໍ່ແມ່ພີ່ນ້ອງເນາະ. ຄຳວ່າໄປບໍ່ຮອດຝັ່ງ ໂອ້ຍ ເປັນຕາຢ້ານເກີນຄວນເດ້ພໍ່ແມ່ພີ່ນ້ອງເອີຍ. ມາຕິດຕາມເບິ່ງນຳກັນເນາະ. ອັນນີ້ກະຄືເສັ້ນທາງມາຮອດດິນແດນໄທແລ້ວ ໄດ້ຂ້າມຂົວມາແລ້ວ ກະຄືແມ່ນເຂດປະເທດໄທແລ້ວເດ້ພໍ່ແມ່ພີ່ນ້ອງເອີຍ. ແຕ່ເຮົາຍັງບໍ່ທັນຮອດໜ້າດ່ານເນາະ ກະຄືຊິພາທຸກຄົນໄປເຂົ້າຫ້ອງແລັບຄືເກົ່າເນາະພໍ່ແມ່ພີ່ນ້ອງເນາະ. ກະຖືວ່າ ໂອ້ມາຍກອດ ແລ້ວກະສົມຄວນແຮງອີ່ຫຼີເນາະ ເພາະເຮົາກະບໍ່ຮູ້ຫຍັງເລີຍ. ຕອນນີ້ກະຖືວ່າມາຮອດແຜ່ນດິນໄທເປັນທີ່ຮຽບຮ້ອຍ ລົງລົດມາ ອ້າຍກະຖືວ່າຢູ່ທາງດ້ານຫຼັງເນາະ ເຮົາຊິເຂົ້າໄປກອກເອກະສານໃຫ້ອ້າຍ ແລ້ວກະຊິໄປເຂົ້າຫ້ອງແລັບ. ໃຜກະຊິສົງໄສແມ່ນບໍ່ວ່າຫ້ອງແລັບແມ່ນຫ້ອງຫຍັງເນາະທຸກຄົນ ໃຜມາພາສປອດໃໝ່ກະຕ້ອງເຈີຢູ່ແລ້ວເນາະພໍ່ແມ່ພີ່ນ້ອງເນາະ. ແຕ່ສຳລັບໄພລິນອາຍຸບໍ່ຮອດນີ້ແຮ່ງເຈີດີພໍ່ແມ່ພີ່ນ້ອງເອີຍ. ດຽວເຮົາກະຊິພາອ້າຍໄປຂຽນແບບຟອມກ່ອນ ແລ້ວກະຊິເຂົ້າໄປເນາະພໍ່ແມ່ພີ່ນ້ອງເນາະ. ມັນຈະບໍ່ສາມາດຖ່າຍໄດ້ເດີພໍ່ແມ່ພີ່ນ້ອງ ແລ້ວເຮົາກະຊິມາເຈີກັນອີກທີຕອນຢູ່ທາງນອກ ວ່າໃຜມາຮັບ ກະໄປເບິ່ງນຳກັນເນາະພໍ່ແມ່ພີ່ນ້ອງເນາະ. ເອົາໄວ້ມາເຈີກັນອີກເທື່ອໜຶ່ງຕອນທີ່ອອກມາເລີຍເນາະພໍ່ແມ່ພີ່ນ້ອງເນາະ. ນ້ອງມັກສີແດງ ອອກມາຈົນໄດ້ ກັບລາວສອງຄັ້ງເກືອບບໍ່ລອດ ອອກມາຈົນໄດ້ເຫັນ ຮອດໜອງຄາຍເປັນທີ່ຍາກໜັກໜ່ວງອີ່ຫຼີ. ເອົາໄວ້ເຈີກັນໃໝ່ຄລິບໜ້າ ບາຍບາຍ. ສະຫວັດດີຄັບ ເອົານ້ອງໄທ.